ສ່ວນຫຼາຍມີແຕ່ຝັງເບິດບໍ່ ບໍ່ສາຍ? ແມ່ນໆ. ໂອ້ ນີ້ກໍແມ່ນຄືກັນເດ້ທຸກຄົນ. ແມ່ນ ສ່ວນຫຼາຍມີແຕ່ຝັງ. ນີ້ກໍແມ່ນຂຸມຝັງຄືກັນເດ້. ອໍ ບໍ່ສາຍຄືຍັງເຫັນໂລງຢູ່. ແມ່ນ ໂລງຢູ່ເທິງເດ້. ໂອ້ ໂລງເພິ່ນປະຢູ່ເທິງ ແຕ່ວ່າຄົນຢູ່ລຸ່ມບໍ່? ແມ່ນ. ເອີ ແບບນີ້ ໂຕນີ້ເພິ່ນເສຍໃໝ່ໆເດ້ເນາະ. ແມ່ນ. ໄດ້ຈັກເດືອນແລ້ວເພິ່ນເສຍນີ້ ບໍ່ສາຍ? ບໍ່ເຖິງເດືອນ. ບໍ່ເຖິງເດືອນບໍ່? ໂອ້ ເພິ່ນຄືມາດັງໄຟອີກ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜີຍ Channel ເດີ. ຕອນນີ້ບ່າວເຜີຍຢູ່ເມືອງປາກຊ່ອງທຸກຄົນ ຢູ່ບ້ານໂນນ ທາງຄຸ້ມພູເຂົາທອງເນາະ ບ່າວສາຍເນາະ. ແມ່ນ. ມາກັບບ່າວສາຍສອງຄົນ ຊິພາທຸກຄົນເຂົ້າໄປເລາະເບິ່ງຜີປ່າຊ້າເຜົ່າຂະມຸທຸກຄົນເນາະ. ຊິພາທຸກຄົນໄປເບິ່ງວ່າຜີປ່າຊ້າເຜົ່າຂະມຸເປັນແບບໃດ. ໂດຍ. ໄປເບິ່ງນຳກັນເລີຍເດີທຸກຄົນເດີ. ໄປ ໄປເບິ່ງນຳກັນເລີຍ. ນີ້ຄືບ່າວສາຍເພິ່ນຊິພາບ່າວເຜີຍເຂົ້າໄປເບິ່ງຜີປ່າຊ້າເຜົ່າຂະມຸເນາະ ເບິ່ງຮີດຄອງ ເບິ່ງວ່າຜີປ່າຊ້າເພິ່ນທາງເຜົ່າຂະມຸນີ້ເປັນແບບໃດເນາະ. ແມ່ນໆ. ນີ້ບ່າວສາຍເພິ່ນຊິພາໄປເບິ່ງ. ໄປ ບ່າວສາຍໄປເບິ່ງ. ນີ້ທາງເຂົ້າຜີປ່າຊ້າທຸກຄົນ. ໄກຈາກໝູ່ບ້ານຫຼາຍເຕີບເນາະ ບ່າວສາຍເນາະ. ກໍບໍ່ໄດ້ໄກເລີຍ. ບໍ່ໄກປານໃດເນາະ. ນີ້ເສັ້ນທາງ. ໂອ້ ຜູ້ເນາະ ເຫັນຫຼັງຄາເຮືອນຢູ່ເນາະ. ໂອ້ ນີ້ ແຕ່ວ່າຜີປ່າຊ້ານີ້ງຽບສະຫງັດອີ່ຫຼີ. ໄປ ເຂົ້າໄປເບິ່ງ. ສະເພາະຊົນເຜົ່າຂະມຸນີ້ດຽວບໍ່ ບ່າວສາຍ? ບໍ່ ເຜົ່າລາວເຮົາກໍ ໂອ້ ກັນມາຈູດມາຫຍັງນະ. ເອີ ຢືນໄວ້ຄືກັນ. ໂອ້ ມາຮອດແລ້ວທຸກຄົນ ມາຮອດແລ້ວ. ນີ້ ຊົນເຜົ່າຂະມຸເພິ່ນຊິເຮັດແບບລັກສະນະນີ້ເນາະ ບ່າວສາຍເນາະ. ໂອ້ ຂໍອະນຸຍາດຖ່າຍວິດີໂອນີ້ເດີ. ໂອ້ ເປັນລັກສະນະນີ້ເນາະ. ນີ້ ໂອ້ ນີ້ທຸກຄົນ ນີ້ ສ່ວນຫຼາຍມີແຕ່ຝັງເບິດບໍ່ ບ່າວສາຍ? ແມ່ນໆ. ໂອ້ ນີ້ກໍແມ່ນຄືກັນເດ້ທຸກຄົນ. ແມ່ນ ສ່ວນຫຼາຍມີແຕ່ຝັງ. ນີ້ກໍແມ່ນຂຸມຝັງຄືກັນເດ້. ອໍ ບ່າວສາຍຄືຍັງເຫັນໂລງຢູ່. ແມ່ນ ໂລງຢູ່ເທິງເດ້. ໂອ້ ໂລງເພິ່ນປະຢູ່ເທິງ ແຕ່ວ່າຄົນຢູ່ລຸ່ມບໍ່? ແມ່ນ. ເອີ ແບບນີ້ ໂຕນີ້ເພິ່ນເສຍໃໝ່ໆເດ້ເນາະ. ແມ່ນ. ໄດ້ຈັກເດືອນແລ້ວເພິ່ນເສຍນີ້ ບ່າວສາຍ? ບໍ່ເຖິງເດືອນ. ບໍ່ເຖິງເດືອນບໍ່? ໂອ້ ເພິ່ນຄືມາດັງໄຟຢູ່ນີ້? ມາດັງເດ້ ອ້າຍນ້ອງເພິ່ນມາສົ່ງເຂົ້າສົ່ງນ້ຳ. ໂອ້ ອ້າຍນ້ອງມາສົ່ງເຂົ້າສົ່ງນ້ຳກະດັງໄຟອີ່ຫຍັງ. ໂອ້ ກະອັນນັ້ນ ແມ່ເຖົ້າເດ້. ໂອ້ ບ່າວສາຍ ເຈົ້າຫັ້ນຊົນເຜົ່າຂະມຸຄືກັນບໍ່? ບໍ່. ໂອ້ ແຕ່ວ່າແມ່ຂ້ອຍຫັ້ນກະເປັນຄົນອັນນັ້ນ ແຕ່ວ່າເຄີຍໄປຢູ່ນຳອ້າຍນ້ອງ. ນີ້ ທາງໜ້ານີ້ເພິ່ນດັງໄຟເຮັດຫຍັງ? ເພິ່ນດັງໄຟ ຄືຊິແມ່ນມາ ລູກເຕົ້າເພິ່ນມາຢ້ຽມມາຢາມ. ໂອ້ ມາຢ້ຽມມາຢາມແລ້ວມາດັງໄຟໃຫ້ເນາະ. ແມ່ນ ດັງໄຟ. ໂອ້ ເຄື່ອງຂອງລາວນີ້ປານີ້ໝົດແມ່ນບໍ່? ແມ່ນໆ. ພຸ້ນ ເປັນສອບເປັນສອບແມ່ນໝົດ. ເອີ ນີ້ກະເພິ່ນເສຍໃໝ່ໆຄືກັນເນາະ. ແມ່ນ. ໂອ້ ມີບັກອຶບັກຫຍັງຄົບຊຸດເນາະ. ແມ່ນ. ໝໍ້ແຫກແຕກກະໂປະມີໝົດ. ໂອ້ ເພິ່ນຂຸດເລິກບໍ່ ບ່າວສາຍ? ປະມານແມັດປາຍນີ້ແຫຼະ. ປະມານແມັດໜຶ່ງ ແມັດປາຍ. ແມ່ນ. ໂອ້ ເປັນລັກສະນະນີ້ເນາະ. ຜີປ່າຊ້າຊົນເຜົ່າຂະມຸ ແຖວນີ້ກໍຝັງເບິດເນາະ. ແມ່ນ. ເອີ ນີ້ ທຸກຄົນ ງຽບສະຫງັດເລີຍ. ບ່າວຊາຍ ເພິ່ນບໍ່ໄດ້ເອົາຂຶ້ນມາເຮັດບຸນເຮັດຫຍັງບໍ່? ກໍມີຄືກັນ ອ້າຍນ້ອງກໍເຮັດບຸນເຮັດຫຍັງ. ໂອ້ ເຮັດບຸນຄືກັນ. ແມ່ນ ຄູບາອາຈານສອນຄືກັນ. ຫາກແຕ່ວ່າເຂົາໃສ່ບາດຢາດນ້ຳຫຍັງຫາ. ແຕ່ວ່າຮີດຄອງມັນກໍບໍ່ໄດ້ສູດບໍ່ໄດ້ຫຍັງ. ຜູ້ນີ້ຄົນເຖົ້າບໍ່ເສຍນີ້? ແມ່ນ ຄົນເຖົ້າ. ໂອ້ ເພິ່ນມາເຮັດລັກສະນະນີ້ເນາະ. ມີໄກ່ມີຫຍັງເພິ່ນກໍເອົາມາປ່ອຍປານນີ້ຄືກັນບໍ່? ແມ່ນ ກໍມີຄືກັນບາງ. ໂອ້ ມີໄກ່ກໍມາປ່ອຍປາຄືກັນເນາະ. ບໍ່ກວ້າງປານໃດເນາະ ປ່າຊ້າຊົນເຜົ່າກະມຸເນາະ. ກວ້າງແນວຮອດລຸ່ມ. ກວ້າງບໍ່? ແຖວລຸ່ມແມ່ນເບິດບໍ່ ບ່າວຊາຍ? ແມ່ນເບິດ. ໂອ້ ຮອດໃສແດ່? ພາກນີ້ກໍແມ່ນ. ພາກນີ້ກໍແມ່ນບໍ່? ໂອ້ ບ່າວຊາຍເພິ່ນພາເລາະທຸກຄົນ. ໂອ້ ໝໍຫັນຢືນຢູ່ຜູ້ດຽວເດ້. ພາກນີ້ກໍແມ່ນ ແຕ່ວ່າ ໃຊ່ ດົນແລ້ວມັນກໍຍຸບ. ໂອ້ ມັນບໍ່ໝໍ້ແຮກແຕ່ກະໂປະ. ໂອ້ ໄຫເກົ່າໄດ໋ເນາະ. ໂອ້ ໄຫເກົ່າເພິ່ນມາປາມ້ຽນເນາະ. ໂອ້ ເບື້ອງນີ້ກໍມີເນາະ. ແຕ່ເບື້ອງນັ້ນຄົນລາວເຮົາອັນນັ້ນ. ໂອ້ ນີ້ເບື້ອງນີ້ກໍແມ່ນເດ້ທຸກຄົນ. ນີ້ ເພິ່ນຊິເຮັດລັກສະນະນີ້ເນາະ ອ້ອມມ້ຽນເນາະ. ແມ່ນ. ແຖວນີ້ບໍ່ແມ່ນຕິເນາະ. ໂອ້ ນີ້ເດ້ທຸກຄົນ ນີ້ ນີ້ ຂໍອະນຸຍາດຖ່າຍຮູບແດ່ເດີ. ນີ້ ຊິເຫັນໂລງສົບເພິ່ນຕັ້ງປາທຸກຄົນ. ນີ້ ສົບນີ້ກໍຕາຍໃໝ່ໆກັນເດ້ນີ້. ນີ້ ນີ້ປ່າຊ້າຂອງຊົນເຜົ່າກະມຸທຸກຄົນ. ໂອ້ ມີຄົບໝົດເນາະ ບ່າວຊາຍເນາະ. ພ້າມີດຄົບໝົດເນາະ. ໂອ້ ມີພ້າມີມີດຄົບໝົດ. ນີ້ກໍແມ່ນບໍ່ນີ້ ປຸກເຮືອນຫຼັງໃຫຍ່ໃສ່. ແມ່ນ. ໂອ້ ຍ່າງເບິ່ງກ່ອນ. ອໍ ມືດເປັນມືດເລີຍ ສີສານ. ໂອ້ ນີ້ທຸກຄົນ ນີ້ ແມ່ນຄືກັນເດ້ທຸກຄົນ. ຜີປ່າຊ້າຂອງຊົນເຜົ່າກະມຸ ເພິ່ນຊິເຮັດລັກສະນະນີ້ທຸກຄົນ. ນີ້ ເຂົ້າໄປໃນມັນກໍມີໝົດ ແຕ່ມັນຮົກທຸກຄົນເນາະ. ໂອ້ ເບື້ອງນີ້ຊິເປັນຂອງເຜົ່າລາວລຸ່ມທຸກຄົນ ເບື້ອງຂອງສາສະໜາພຸດເພິ່ນ. ນີ້ ຊິເປັນຜີປ່າຊ້າຈູດທຸກຄົນ. ນີ້ ມີແຕ່ກອງຟອນຄົນຕາຍໝົດນີ້ ເພິ່ນຈູດ. ເບິ່ງ ຄືລອງລົມເບິ່ງ ເບິ່ງໄດ້ສ່ຳໃດ ຄືວ່າຈະໃຫ້ເພິ່ນລົມນຳເຂົາ. ນີ້ ເປັນກອງຟອນຄົນຕາຍໝົດນີ້ ແຕ່ວ່າຜີປ່າຊ້າລາວລຸ່ມເພິ່ນຈູດເອົາ. ນີ້ ທາງໄປສວນເລີຍເນາະ ບ່າວຊາຍເນາະ. ແມ່ນ. ອໍ ໂທ້ ກາງຄືນນີ້ບໍ່ຫັນມາດອກທາງນີ້ ບໍ່ຫັນມາສວນດອກນີ້ ຍອມໂລດແຫຼະນີ້ ກາງເວັນຍັງຢ້ານ ຜູ້ດຽວບໍ່ຫັນມາຜູ້ດຽວ. ໂອ້ ຕາຢ້ານເນາະ ພາສາຊົນເຜົ່າກະມຸຕາຢ້ານເນາະ. ເພາະວ່າເຮົາແບບວ່າເຫັນໂລງເຫັນຫຍັງຫັ້ນນະ ໂລງສົບຍັງຕັ້ງຢູ່. ໂອ້ ຕາຢ້ານເດ. ເອົາ ກັບກ່ອນທຸກຄົນບັດນີ້. ຂອບອົກຂອບໃຈຫຼາຍໆເດີ ຜູ້ທີ່ເຂົ້າເບິ່ງເຂົ້າຊົມ ກົດຕິດຕາມໃຫ້ກຳລັງໃຈຊ່ອງບ່າວເຜີຍເນາະ. ກັບກ່ອນ ກັບກ່ອນ ບາດນີ້ທຸກຄົນ.